ຮາກຖານຊາວໜຸ່ມ ປກສ ເມືອງສະຫວັນ, ຮາກຖານຊາວໜຸ່ມ ປກສ ເມືອງຮ້ຽມ ໄດ້ເປີດກອງປະຊຸມພົບປະແລກປ່ຽນວຽກງານຊາວໜຸ່ມ ຢູ່ທີ່ຫ້ອງປະຊຸມ ປກສ ເມືອງສະຫວັນ ໂດຍໃຫ້ກຽດເຂົ້າຮ່ວມຂອງສະຫາຍ ພອນສຸກ ຄຳໃບ ຮອງເລຂາຄະນະບໍລິຫານງານຊາວໜຸ່ມເມືອງສະຫວັນ, ມີສະຫາຍ ພັນໂທ ແກ້ວ ວົງໄຊ ທະວີວັນ ຄະນະພັກ ຮອງກອງບັນຊາການ ປກສ ເມືອງສະຫວັນ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນ, ມີສະຫາຍ ພັນໂທ ສໍລິສັກ ທອງມີໄຊ ຄະນະພັກ ຮອງກອງບັນຊາການ ປກສ ເມືອງຮ້ຽມ, ພ້ອມດ້ວຍສະມາຊິກຊາວໜຸ່ມສອງຮາກຖານເຂົ້າຮ່ວມທັງໝົດ 52 ສະຫາຍ, ຍິງເຈັດສະຫາຍ. ການພົບປະແລກປ່ຽນຄັ້ງນີ້ ທັງສອງຝ່າຍໄດ້ຜັດປ່ຽນກັນຂຶ້ນຜ່ານບົດສະຫຼຸບວຽກງານໃນການເຄື່ອນໄຫວຈັດຕັ້ງປະຕິບັດວຽກງານຊາວໜຸ່ມໄລຍະຜ່ານມາ ເປັນຕົ້ນ ວຽກງານຊີບຸກ ແລະ ວຽກງານຂະບວນການ, ວຽກງານກອງທຶນ, ວຽກງານນະໂຍບາຍ. ໃນໄລຍະຜ່ານມາ ທັງສອງຮາກຖານໄດ້ຊຸກຍູ້ໃຫ້ສະມາຊິກຊາວໜຸ່ມພາຍໃນຮາກຖານ ໃນການສ້າງເສດຖະກິດຄອບຄົວ ເພື່ອແກ້ໄຂຊີວິດການເປັນຢູ່, ປະຕິບັດໄດ້ຕາມທິດນຳທີ່ວ່າ ກຸ້ມຕົນເອງ, ເພິ່ງຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ. ນອກຈາກນັ້ນ, ທັງສອງຮາກຖານໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ ໃຫ້ແກ່ສະມາຊິກຊາວໜຸ່ມຂອງຕົນ ມີແນວຄິດອຸ່ນອຽນທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຂອງພັກ, ກົດໝາຍຂອງລັດ, ເອົາໃຈໃສ່ໃນການຮ່ວມຊີວິດເພື່ອຕຳໜິສົ່ງຂ່າວເຊິ່ງກັນແລະກັນ. ກອງປະຊຸມຄັ້ງນີ້ເປັນຄັ້ງທີ 5 ເຊິ່ງໄດ້ປະຕິບັດຜ່ານມາແລ້ວ 2 ປີເທື່ອໜຶ່ງ, ໂດຍຜັດປ່ຽນກັນເປັນເຈົ້າພາບ.